ໃນທ້າຍອາທິດຜ່ານມານີ້, ອົງການພະພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ ໄດ້ເດີນທາງມາຖວາຍທອດຜ້າປ່າສາມັກຄີ ຢູ່ວັດອຳພາວັນ ບ້ານມ່ວງ ເມືອງປະທຸມພອນ, ໂດຍພາຍໃຕ້ການນຳພາຂອງຍາທ່ານ ວັນນາ ສຸລິຍະວົງ ປະທານອົງການພະພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ, ພ້ອມດ້ວຍພະສົງສາມະເນນ, ພາຍນອກມີທ່ານ ບຸນທ່ຽງ ຂຸນສີ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ພ້ອມຄະນະ ແລະ ບັນດາພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ, ໃຫ້ກຽດຕ້ອນຮັບຂອງທ່ານພະອາຈານໃຫຍ່ຄູບຸນຊູ ວົງທາດທອງດຳ ຮອງປະທານອົງການພະພຸດທະສາສະໜາສຳພັນລາວເມືອງປະທຸມພອນ, ມີຄະນະ ອພສ ເມືອງ, ອພສ ເຂດພາຍໃນເມືອງ ແລະ ຕ່າງເມືອງ ພ້ອມດ້ວຍສາມະເນນເຂົ້າຮ່ວມ. ສ່ວນພາຍນອກມີທ່ານ ຄຳກອນ ວົງຄຳພັນ ປະທານແນວລາວສ້າງຊາດເມືອງ ພ້ອມດ້ວຍອຳນາດການປົກຄອງ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມຢ່າງຫຼວງຫຼາຍ. ຈຸດປະສົງຂອງການທອດຜ້າປ່າໃນເທື່ອນີ້ ແມ່ນເພື່ອສ້າງຂະບວນການເຕົ້າໂຮມຄວາມສາມັກຄີພາຍໃນປວງຊົນລາວທີ່ເຫຼື້ອມໃສສັດທາໃນພະພຸດທະສາສະໜາ ໃນການທຳບຸນກຸສົນ ເພື່ອສົມທົບທຶນສ້າງສາລາໂຮງທຳຫຼັງໃໝ່ຂຶ້ນ ເພື່ອເປັນສູນລວມຈິດໃຈຂອງພໍ່ແມ່ປະຊາຊົນຊາວພຸດ ໄດ້ມາກາບໄຫວ້ສັກກາລະບູຊາພະພຸດທະຮູບ ທີ່ປະດິດສະຖານໄວ້ຢູ່ສະຖານທີ່ແຫ່ງນີ້ ເພື່ອໃຫ້ມີຄວາມຢູ່ເຢັນເປັນສຸກທຸກປະການ. ໃນພິທີ ທ່ານ ບຸນທ່ຽງ ຂຸນສີ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ໄດ້ເລົ່າວ່າ ແຕ່ກ່ອນແມ່ນມີຜ້າກິດຜ້າຂາດ, ຜ້າຫໍ່ຄົນຕາຍໄດ້ປິວໄປ ແລະ ມີພະເສດຖີອົງໜຶ່ງເກັບນຳມາຫຍິບຕາບ, ນຳມາເຮັດຜ້າສະບົງ, ຜ້າຄຸມ ແລະ ຜ້າຫົ່ມ, ກາຍມາເປັນຜ້າສະບົງນຸ່ງ, ຈຶ່ງເອີ້ນວ່າຜ້າປ່າທີ່ເອົາມາຈາກປ່າ. ຕໍ່ມາຈຶ່ງມີຮີດຄອງປະເພນີກ່ຽວກັບຜ້າປ່າ ກ່ຽວກັບບ້ານ, ແຕ່ພໍ່ແມ່ປະຊາຊົນບູຮານຈະມີພິທີສູດປະລິດຕະມົງຄຸນ. ໃນການສູດແມ່ນເພື່ອໃຫ້ຜູ້ທີ່ມີສັດທາຈິດໃຈເຫຼື້ອມໃສສູງສົ່ງ ທີ່ນຳເອົາຜ້າປ່າມານີ້ ຈຶ່ງໄດ້ມີພິທີຈັດພິທີສູດໃຫ້ແກ່ຄອບຄົວຂອງເຂົາເຈົ້າຢູ່ດີມີແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ. ຈາກນັ້ນພິທີກໍໄດ້ມີພິທີທາງສາສະໜາ ເພື່ອຄວາມເປັນສິລິມົງຄຸນໃຫ້ກັບຄອບຄົວອອກຕົນຍາດໂຍມທັງຫຼາຍ ທີ່ເຂົ້າມາຮ່ວມງານທອດຜ້າປ່າ ໃນການແຜ່ບຸນກຸສົນ ເປັນຕົ້ນ ພິທີການສູດປະລິດຕະມົງຄຸນ, ການຖວາຍສັງຄະທານ, ຕັກບາດຢາດນ້ຳ, ຖວາຍກອງບຸນສອງກອງ, ພ້ອມດ້ວຍເງິນທີ່ລະດົມໄດ້ມາຈາກການຕໍ່ຍອດຕໍ່ກຸສົນຂອງພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ແລະ ປະຊາຊົນຊາວເມືອງປະທຸມພອນຕື່ມອີກ ຈຳນວນ 109,218,000 ກີບ ໃຫ້ກັບວັດບ້ານດັ່ງກ່າວ ນຳໄປສ້າງສາລາໂຮງທຳຫຼັງໃໝ່ຂຶ້ນ.